ລັງຊິຈຸດໄຟ ແຕ່ມາເຫັນອີກຮັງໜຶ່ງ. ແປກໃຈ ເມື່ອກີ້ບໍ່ເຫັນເດ້ທຸກຄົນ. ນີ້ ຕ່ຳໆເລີຍທຸກຄົນ. ເມື່ອກີ້ເລີຍ ດຽວໄປເບິ່ງອີກຮັງໜຶ່ງ ຢູ່ໃກ້ໆກັນເລີຍທຸກຄົນ. ໂອ້ ຊິເຫັນໃນກ້ອງ ຊິເຫັນຫຼືບໍ່? ດຽວຊູມກ່ອນ. ເຫັນບໍ່? ອັນນີ້ປະໄວ້ກ່ອນເນາະ ດຽວໄປເອົາຮັງສູງດີກວ່າ ດຽວຄົບມັນຊິໝົດ ດຽວຄົບຊິໝົດກ່ອນເນາະ ດຽວໄປເອົາຮັງສູງກ່ອນ ດຽວກັບມາເອົາຮັງຕ່ຳໆ. ຮັງນີ້ຂຶ້ນຍາກເນາະ ຊິມີແຕ່ເຄືອ ເພາະສະນັ້ນຊິເອົາຮັງນີ້ກ່ອນເນາະ. ກຳລັງງາມໆເລີຍທຸກຄົນ. ດຽວມາເອົາຮັງທີສອງກັນເລີຍ ຢູ່ຕ່ຳໆ. ນີ້ກະເປັນຫົວໜາມຮັງແລກ ດຽວມາເອົາຮັງທີສອງຢູ່ໃກ້ໆກັນເລີຍນະ. ໜ້າຈະມີແຄ່ຫົວໜາມນະ ໄດ້ແຄ່ຫົວໜາມກະເອົາ. ບໍ່ຄົບປານໃດນະ. ຮັງນ້ອຍແຕ່ວ່າງາມຢູ່ເນາະ ແຕ່ວ່າຫົວໜາມໃຫຍ່ຢູ່. ໂອເຄ ໂອ້ ຖືກຄົບໄໝ້ເບິດເນາະ ຕັ້ງຄົບເມື່ອກີ້ບໍ່ເຫັນ ບໍ່ໄດ້ເບິ່ງທຸກຄົນ ໄໝ້ເລີຍ. ໂຕນີ້ຊິເປັນຫົວໜາມກ້ອນແລກເນາະ ໂຕນີ້ເປັນຫົວໜາມກ້ອນທີສອງ. ໂຕນີ້ຮັງບໍ່ໃຫຍ່ເນາະ ແຕ່ວ່າຫົວໜາມຫຼາຍຢູ່ ເກືອບສ່ຳກັນພຸ້ນລະທຸກຄົນ ເກືອບເທົ່າໆກັນນະ ໂຕອ່ອນນະ ກຳລັງງາມເລີຍ. ໂອເຄ. ຕອນນີ້ມາພໍ້ຮັງເຜິ້ງທຸກຄົນ ຝົນກຳລັງຊິຕົກຢູ່. ລຳບາກຂີ້ຝົນ ມາເຈີເຜິ້ງກັບພໍດີ ຝົນກຳລັງເລີ່ມຕົກເລີຍ. ດຽວມາເບິ່ງກັນ. ໂອ້ຍ ຝົນເອີຍ ຢ່າຕົກນະທອນ ຢ່າຕົກ. ເບິ່ງຊົງອາດຊິເປັນເຜິ້ງໃໝ່ ແຕ່ຈຶ່ງຂໍແຄ່ໄດ້ແຄ່ໜາມກໍຍັງກໍດີເນາະ ດຽວຫາຍ ໄດ້ຫົວໜາມກໍເອົາເນາະ ດຽວຫາຍ ເຖິງຊິເປັນເຜິ້ງ. ບໍ່ແມ່ນເຜິ້ງໃໝ່ເນາະ ໜ້າຈະຢູ່ດົນແລ້ວ ແຕ່ວ່າຮັງມັນນ້ອຍ ຄິດວ່າແຕ່ວ່າຊິເປັນເຜິ້ງໃໝ່ ບໍ່ແມ່ນເນາະ. ໜ້າຈະຢູ່ລະຫວ່າງ 2 ຫຼື 3 ໂລເທົ່ານັ້ນນະ. ຂາກ້ອງຫັກ ອ້າວ ຫັກຊະແລ້ວ. ໂອເຄ ໄດ້ມາແລ້ວເນາະ. ນີ້ກໍຊິເປັນໂຕອ່ອນ ໜ້າຈະຢູ່ປະມານ 20 ກວ່າວັນນິດໆ. ເບິ່ງຮັງໜາມກັນນະ 4 ໂລໄດ້ເນາະ. ໜ້າຈະຢູ່ປະມານ 4 ໂລເລີຍ. ໂອ້ ວ່າຊິຖ່າຍໃຫ້ເບິ່ງ ແຕ່ຖ່າຍບໍ່ໄດ້ ຂາກ້ອງຫັກທຸກຄົນ ຕ້ອງຂໍອະໄພນະ.